ບ້ານສວນ ຕອບບໍ່ຫັ້ນຕິ ເງິນຂາຍຢາເທົ່າໃດປີກາຍ? 20 ປາຍລ້ານ. ອັນນີ້ແຫຼະສາເຫດທີ່ຄົນແຖວຊາຍແດນນີ້ເຂົາຊື້ເຄື່ອງຢູ່ຫວຽດ ບໍ່ວ່າອາຫານການກິນນະ ກໍເນື່ອງຈາກວ່ານ້ຳຢາຂອງຄົນໃນເຂດຊົນນະບົດເປັນ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ FC ທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈນະ ບໍ່ວ່າ FC ຕ່າງຝັ່ງໄທ ຝັ່ງລາວນະທຸກຄົນ ຫຼືວ່າຕ່າງປະເທດ ຄົນຫວຽດນາມບໍ ປະມານນັ້ນແຫຼະທຸກຄົນ ທີ່ໄດ້ມີໂອກາດໄດ້ໃຫ້ກຳລັງໃຈແກ່ບ່າວເຕີມນະ. ກະສຳລັບ EP ນີ້ນະທຸກຄົນ ກໍຈະເປັນ EP ຍາມເຊົ້າເລີຍນະທຸກຄົນ. ເຮົາຢາກອັບເດດບັນຍາກາດ ໄປຝາກໄປຕ້ອນໃຫ້ພໍ່ແມ່ພີ່ນ້ອງ FC ໄດ້ຊົມໄດ້ເບິ່ງນະ. ບັນຍາກາດດຽວນີ້ກະໜ້າຈະປະມານ 6 ໂມງໄດ໋ 6 ໂມງເຊົ້ານະທຸກຄົນ. ນີ້ ຕາເວັນກະຍັງບໍ່ທັນຂຶ້ນໄດ໋. ເຮົາເຫັນຢູ່ຄວາມສະຫວ່າງ ແຕ່ວ່າຍັງບໍ່ທັນຂຶ້ນ ໂຜ່ຂຶ້ນມາໃຫ້ເຮົາເຫັນຕາຂອງມັນນະ. ເຫັນແຕ່ແສງຂອງມັນຊື່ໆຫັ້ນນະ. ນີ້ ບັນຍາກາດຍາມເຊົ້າໆນີ້ ປາໂທ້ ຄັກຂະໜາດເລີຍ. ໃບຫຍ້າຂຽວສົດງົດງາມດີນະທຸກຄົນ. ທຳມະຊາດນີ້ໂຄດມ່ວນ ໂຄດງາມນະ. ຍາມເຊົ້າໆນີ້ເຮົາຈະໄດ້ເຫັນຊາວບ້ານເຂົາເຈົ້າເຮັດວຽກແຫຼະທຸກຄົນ. ບາງຄົນກໍຍັງບໍ່ທັນໄປໄຮ່ໄປສວນແຫຼະ ໄປລ້າງຖ້ວຍໄປລ້າງບ່ວງກ່ອນ. ບ້ານສວນ ຕອບບໍ່ຫັ້ນຕິ ຮະ ບໍ່ຊັ້ນຊະ. ໂອ້ ໄປລ້າງຖ້ວຍ ຕະມາປຸກປາຣາວ ຕຸເຕ. ນີ້ ອັນນີ້ວິຖີຊີວິດຍາມເຊົ້າເດ້ ເຮົາຈະໄດ້ເຫັນຊາວບ້ານເຂົາເຈົ້າເຮັດວຽກເຮັດງານນະທຸກຄົນ. ລ້າງຖ້ວຍບໍ ປັດກວາດເຮືອນຊານບ້ານຊ່ອງເດ້. ເອົາໄປອັນເບິ່ງບັນຍາກາດຢູ່ພຸ້ນກ່ອນ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ຕັ້ງໃນຕີນເຂົານະທຸກຄົນ. ເວລາເຂົາເຈົ້າໄປເຮັດໄຮ່ເຮັດສວນແມ່ນໄປເຮັດຢູ່ພຸ້ນເລີຍນະ. ຢູ່ນີ້ເຂົາເຈົ້າເຮັດໄຮ່ນະທຸກຄົນ ເພາະວ່າບໍ່ສາມາດທີ່ຈະເຮັດນາໄດ້ ເພາະບໍ່ມີດິນພຽງ. ເບິ່ງ ມີແຕ່ອັນນັ້ນ ພູໝົດນະທຸກຄົນ ມີແຕ່ໂນນພູແຫຼະທຸກຄົນ ບໍ່ສາມາດເຮັດນາໄດ້. ແລະອີກຢ່າງຫັ້ນນະ ບາງສະຖານທີ່ເຂົາເຈົ້າກໍພູຄືກັນ ແຕ່ວ່າເຂົາເຈົ້າເຮັດນາໄດ້ ເພາະວ່າມັນມີນ້ຳນະທຸກຄົນ. ແຕ່ວ່າຢູ່ນີ້ຫັ້ນບໍ່ມີ ໂດຍສະເພາະກໍຄືຊ່ວງນີ້ນະ ບາງປີກໍແບບນີ້ແຫຼະທຸກຄົນ ບໍ່ມີຈົນຮອດນ້ຳກິນເລີຍນະ. ໂອ້ໂຫ ສະອາດສະອ້າງດີເນາະ ສະອາດອີ່ຫຼີເນາະ. ໂອ້ໂຫ ດຸໝັ່ນຂະໜາດ. ອັນນີ້ເຂົາເອີ້ນວ່າຄອບຄົວທີ່ດຸໝັ່ນຂະຫຍັນພຽນ ຮັກສາເຮືອນຊານບ້ານຊ່ອງ ເປັນໜ້າຢູ່ນະ ໜ້າຢູ່ໜ້າອາໄສນະທຸກຄົນ. ເບິ່ງຕາມຕາລາງເຮືອນ ເພິ່ນຈະບໍ່ໄດ້ອັນໄວ້ອີ່ຫຍັງຕ່າງໆ ສະອາດສະອ້າງເລີຍ. ອັນນີ້ແຫຼະຄືວ່າກົດທີ່ຖືກຕ້ອງນະ ກໍຄືແທ້ຈິງນີ້ ບາງຄອບຄົວເຮົາຈະໄດ້ເຫັນວ່າເຂົາເຈົ້າເອົາໄວ້ພື້ນຕາມຕາລາງເຮືອນ ເຮັດໃຫ້ເຮືອນສົກກະປົກນະ ແຕ່ວ່າເຮືອນອ້າຍເພິ່ນນີ້ ເຂົາເຈົ້າເອົາໄວ້ພື້ນຢູ່ຂ້າງນອກພຸ້ນແຫຼະທຸກຄົນ. ແລະເພິ່ນກໍຈະເຮັດຫຼັງຄາເອົາ ເພື່ອປ້ອງກັນບໍ່ໃຫ້ພື້ນມັນປຽກແຫຼະ. ເວລາຝົນຕົກເຮົາກໍສາມາດໃຊ້ໄດ້ນະ. ແຕ່ວ່າບາງຄົນຍ້ອນສາເຫດທີ່ເຂົາເຈົ້າບໍ່ຢາກເອົາໄວ້ຫັ້ນ ຢູ່ຂ້າງນອກເຂົາເຈົ້າບໍ່ຂີ້ຄ້ານເຮັດຫຼັງຄານະທຸກຄົນ ກໍເລີຍເອົາໄວ້ຢູ່ຕາລາງເຮືອນ. ແຕ່ເຮົາເອົາໄວ້ຢູ່ຕາລາງເຮືອນນີ້ ຂໍ້ເສຍຫຼາຍສິ່ງຫຼາຍຢ່າງນະ ມັນເປັນພະຍາດກະມັກຈະຢູ່ນຳນະ ແລະຄວາມເປິຄວາມເປື້ອນຫຍັງຕ່າງໆ ແລະເວລາເກີດບັນຫາແນວນັ້ນແນວນີ້ ເຮົາກໍສາມາດແກ້ມັນຍາກນະທຸກຄົນ. ໂອ້ໂຫ ດຸໝັ່ນອີ່ຫຼີເນາະ. ເຮົາບໍ່ໄດ້ປ້ອງກັນ ວ່າມັນ ເຮົາປ້ອງກັນນະ ເຮົາກອງພື້ນຢູ່ໃນກະລາງເຮືອນນີ້ ຢ້ານເຮົາດິນ ຢ້ານເຮົາສູບຢານີ້ ກິດຢານີ້ ເຮົາປະນີ້ ຢ້ານໄຟໄໝ້. ແນວນັ້ນເນາະ. ສະແດງວ່າ ເຮົາຕ້ອງປ້ອງກັນ. ສະແດງວ່າຄວາມຄິດທີ່ດີ. ໂອ້ ບໍ່ແມ່ນຄືແຕ່ກີ້ເດ້ ແຕ່ກີ້ນີ້ກອງຢູ່ໃນກະລາງເຮືອນ ອັນສົກກະປົກ ບໍ່ວ່າ ກອງໄປເລີຍ ພະຍາດພະຍຸແຫຼະ ບັດນີ້ເຂົ້າໄປ ພະຍາດພະຍຸມັນ ເວລາເຮົານອນກາງຄ່ຳກາງຄືນເນາະ. ກາງຄ່ຳກາງຄືນກໍງູແດ່ໄປຢູ່ຫັ້ນ. ແມ່ນ. ບັດນີ້ເວລາເຮົານອນງູກໍຂຶ້ນຫັ້ນ ແລ້ວໄປຕອດເຮົາອີກ ຕອດເຮົາກໍຕາຍ. ອັນນີ້ກໍ ຕະກີ້ເຂົາບໍ່ຮູ້ເນາະ. ແມ່ນ. ເຫັນບໍ່ ອັນນັ້ນເຂົາເຈົ້າຢູ່ຕາມພູຖ້ຳຜານີ້ ເຮົາຖ້າບໍ່ຮັກສາລະອຽດນີ້ ມັນອັນຕະລາຍຫຼາຍສິ່ງຫຼາຍຢ່າງເນາະ. ແມ່ນ ເຮົາຕ້ອງລະວັງ. ເຮົາຕ້ອງລະວັງ. ອັນນີ້ປັດກວາດແຕ່ລະມື້ເລີຍບໍ່ອັນນີ້? ຄືວ່າເຫັນກ້ຽງດີ. ແຕ່ລະມື້ເດ້. ໃຫ້ ຕອນເຊົ້າບໍ່ ຫຼືວ່າຕອນແລງປັດກວາດອັນນີ້? ຕອນເຊົ້າຫັ້ນ. ຕອນເຊົ້າເນາະ. ລູກຂ້ອຍກັບລູກໃພ້ຂ້ອຍຫັ້ນ. ສະແດງວ່າລູກໃພ້ກັບລູກສາວ. ລູກໃພ້ກັບລູກສາວຂ້ອຍ ປັດກວາດໃຫ້ສະອາດ. ຮັກສາສະອາດສະອ້າງເລີຍເນາະ. ແບບນີ້ ເຮືອນກໍບໍ່ງາມ ບັດເດີ່ນບ້ານໃຫ້ສະອາດຊະ. ແບບນີ້ເຂົາເອີ້ນວ່າຄອບຄົວທີ່ດຸໝັ່ນຂະຫຍັນພຽນ ກໍໜ້າຢູ່ ໜ້າຊົມນະ. ນີ້ເຫັນບໍ່ ທາງໜ້າທາງຫຼັງເຮົາຈະໄດ້ເຫັນສະອາດສະອ້າງນະ. ຖ້າທຽບວ່າເຮືອນຂອງຄົນອື່ນກໍບໍ່ແມ່ນວ່າຕິເຂົາ ແຕ່ວ່າເຮົາຈະໄດ້ເຫັນກະເຮືອນອັນນີ້ແຫຼະ ເປັນເຮືອນຫຼັງໜຶ່ງທີ່ເຮົາເຫັນວ່າສະອາດເດ້. ເສຍດາຍບໍ່ໄດ້ເຮືອນງາມເນາະ ເດີ່ນບ້ານສະອາດຢູ່. ກະບໍ່ເປັນຫຍັງ ອັນນີ້ກະຄ່ອຍເປັນຄ່ອຍໄປ. ແຕ່ວ່າໂຕນີ້ຫັ້ນ ເຖິງແມ່ນວ່າເຮົາເຮັດ ທຸກຄົນກໍເຮັດໄດ້ ແຕ່ບາງຄົນກໍບໍ່ສາມາດທີ່ຈະເຮັດນະ. ອັນນີ້ກະໃຜໆກໍສາມາດເຮັດໄດ້ ແຕ່ວ່າມີບາງຄົນທີ່ບໍ່ຢາກເຮັດກໍມີ. ແຕ່ອັນນີ້ກະອີງຕາມຂອງໃຜມັນທີ່ພະເຈົ້າປະທານໃຫ້ແບບນັ້ນນະທຸກຄົນ. ໂອ້ ຕອນນັ້ນເຮົາເຫັນພວກອ້າຍມັກຈະຕາກຢາໃບ ແຕ່ດຽວນີ້ບໍ່ມີແລ້ວເນາະ. ບໍ່ມີ ດຽວນີ້ຫັ້ນຝົນບໍ່ຕົກ ຄັນປີນີ້ຫັ້ນ ບໍ່ແມ່ນຄືປີກາຍ ປີນີ້ມັນແດດຮ້ອນຫັ້ນ. ມັນບໍ່ຕົກ. ສະແດງວ່າປີນີ້ບໍ່ມີເລີຍຢາໃບ. ບໍ່ມີ. ມີຢູ່ 200-300 ຫັ້ນມີຢູ່. ສະແດງວ່າບໍ່ຫຼາຍຄືປີກາຍເນາະ. ບໍ່ຫຼາຍຄືປີກາຍ ປີກາຍນີ້ດິນຟ້າອາກາດດີ ບັດປີນີ້ນະ ດິນຟ້າອາກາດຈັກແນວໃດຫັ້ນມັນປ່ຽນ. ດຽວນີ້ຫັ້ນອາກາດຮ້ອນຫຼາຍເນາະ. ອາກາດຮ້ອນ ເຮັດໃຫ້ແດດຫຼາຍ ເຮັດໃຫ້ນ້ຳທຸກສາຍຂອງຫ້ວຍກະບົກແຫ້ງເນາະ. ບົກແຫ້ງ ນ້ຳກະອຶດກິນອຶດຢາກແລ້ວ ນ້ຳດຽວນີ້ທໍລະມານແລ້ວ ເລື່ອງນ້ຳນີ້ ບໍ່ວ່າເລື່ອງນ້ຳນີ້ບົກໝົດຫັ້ນ. ບໍ່ວ່າເຂົ້າກໍຍັງບໍ່ເວົ້າເນາະ. ເຂົ້າຍັງບໍ່ເວົ້າ ສັກກະເຄິ່ງເດືອນກໍມັນບໍ່ປົງຊ້ຳ. ນີ້ແຫຼະ ເວລາບໍ່ຝົນຕົກນີ້ ເວລາເຂົາເຈົ້າສັກເຂົ້ານີ້ມັນຍາກເດ້ ມັນເກີດຍາກຫັ້ນນະ. ບາງສະຖານທີ່ນີ້ ສັດປ່າສັດລ້ຽງໄປທຳລາຍໝົດ ກໍຄືຢູ່ລຸ່ມຫັ້ນນະ ເຂົາເຈົ້າເຮັດໄຮ່ ໃກ້ເຮືອນນີ້ ໄກ່ບ້ານມາຕອດກິນ ແຕ່ໄຮ່ຢູ່ພູເຂົານີ້ ໄກ່ປ່າມາຕອດກິນ ເຮັດໃຫ້ແນວເຂົ້າຫັ້ນກໍມັນບໍ່ມີບັດນີ້. ໂຕໜູໂຕສັງກໍໄປກິນໝົດ. ເອົາ ອໍ ນີ້ແຫຼະ. ປີກາຍນີ້ໄດ້ເງິນຂາຍຢາເທົ່າໃດປີກາຍຫັ້ນ? ປີກາຍນີ້ໄດ້ຢູ່ ໄດ້ 20 ປາຍລ້ານ ເງິນດົງ. 20 ປາຍລ້ານເງິນດົງ. ກິນເຂົ້າໝົດ ຊັ້ນຊື້ເຂົ້ານະ ອຶດເຂົ້າຫັ້ນ. ແມ່ນຄືແຖວທົ່ງ ແຖວດົງນີ້ທຸກ. ໂອ້ ຢູ່ນີ້ຫັ້ນນະ ຖ້າມີເງິນເຮົາຕ້ອງຊື້ເຂົ້າເພີ່ມເນາະ. ຊື້ເຂົ້າ ຄືເຂົ້າກິນ. ເຮັດໄຮ່ເຂົ້າກໍບໍ່ງາມຊ້ຳ. ຈຳເປັນແຫຼະ ຄືເຂົາຊື້ເຂົ້າຫວຽດແຫຼະ ໄປຊື້ຢູ່ຫວຽດພຸ້ນ. ເວລາໄປຊື້ ແມ່ນໄປຊື້ຢູ່ຫວຽດເລີຍ? ຢູ່ຫວຽດເລີຍ. ເພາະວ່າມັນໃກ້ບໍ່ ຫຼືວ່າແນວໃດ? ມັນບໍ່ໃກ້ປານໃດຫັ້ນ ແຕ່ນີ້ຮອດອັນນັ້ນຫວຽດພຸ້ນ. ອັນໜຶ່ງກະມັນໃກ້ເນາະ ອັນທີສອງກະລາຄາມັນດີເນາະ. ລາຄາມັນບໍ່ແພງປານໃດຫັ້ນ. ແລະອີກຢ່າງເຮົາກໍໃຊ້ເປັນເງິນຫວຽດແດ່ເນາະ. ແຖວເຮົານີ້ອາໄສເງິນຫວຽດຫຼາຍຫັ້ນ. ເງິນກີບນ້ອຍເນາະ. ເງິນກີບນ້ອຍຫັ້ນ. ກະວ່າ ມີແຕ່ເຄື່ອງເຮົາເຮັດໄປຂາຍຢູ່ຫວຽດໝົດ ບັດລາວເຮົານີ້ມັນບໍ່ຊື້. ເອົາ ລາວເຮົາກໍມີແຕ່ຄົນຫວຽດໝົດຊື້. ອັນນີ້ແຫຼະສາເຫດທີ່ ຊື້ຢາງບົງຢາງບອກກັບຄົນຫວຽດໝົດຊື້. ສາເຫດແຕ່ຈຳເປັນແລ້ວຂາຍໃຫ້ຫວຽດ ກະໃຫ້ຫວຽດປ່ຽນ ໃຫ້ຫວຽດເອົາມາເຂົ້າກໍກິນ ໄດ້ເງິນ. ຄັນຂີ້ຄ້ານໄປຊື້ ຄັນບໍ່ມີເງິນໃຊ້ນ້ຳມັນກໍສັ່ງໃຫ້ຄົນຫວຽດ ເອົາເດີ ມື້ອື່ນເດີ ເອົາມາເຂົ້າເດີ ສອງສອບ ຫຼື ສາມສອບ ລາວກໍເອົາມາ. ເພິ່ນກໍມາສົ່ງຮອດນີ້ເລີຍ? ມາສົ່ງຮອດເຮືອນເລີຍ. ສະແດງວ່າຜູ້ທີ່ບໍ່ມີລົດສະດວກສະບາຍເນາະ. ສະດວກສະບາຍ. ແຕ່ວ່າຄົນທີ່ຕອນສະໄໝແຕ່ກີ້ຫັ້ນນະ ມັນຕ້ອງເປເອົາແບກເອົາເນາະ. ເປເອົາແບກເອົາເກືອບຕາຍ. ແຕ່ວ່າດຽວນີ້ຫັ້ນກະຜູ້ບໍ່ມີລົດກະສ່ຳມີລົດແຫຼະ ເພາະວ່າເຮົາສາມາດເອີ້ນຫາຫວຽດໃຫ້ໄປສົ່ງເນາະ. ແຕ່ວ່າລາຄາກໍມັນຕ່າງເດ້ ລາຄາເຮົາໄປເອົາກັບລາຄາມັນໄປສົ່ງ ມັນກໍຕ້ອງກິນກຳໄລກໍບໍ່ວ່າເນາະ. ບໍ່ວ່າ. ບໍ່ວ່າເລື່ອງກຳໄລນີ້ເຮົາກໍຕ້ອງກິນ ເພາະວ່າຄ່າແຮງງອກແຮງງານ ນ້ຳມັນນ້ຳໝອກເດ້. ປຽກຕີນ. ຂ້າມນ້ຳກໍຕ້ອງປຽກຕີນປຽກໂຕນີ້ແຫຼະ. ບໍ່ວ່າຕິ ມຸດຕາຍເລີຍ. ໂອເຄ ເອົາ ຂໍຣີວິວເດີ່ນບ້ານໜ້ອຍໜຶ່ງເນາະ. ບໍ່ເປັນຫຍັງ. ເອົາ ທຸກຄົນ ນີ້ເຮົາກະໄດ້ພູດໄດ້ລົມກັບຊາວບ້ານເພິ່ນ. ກະນີ້ແຫຼະສາເຫດທີ່ ຕົ້ນປາຍສາເຫດທີ່ຍ້ອນວ່າຄົນແຖວຊາຍແດນນີ້ເຂົາມັກຈະໄປຊື້ຂອງຢູ່ຫວຽດ ຫຼືວ່າໄປຊື້ເຄື່ອງຢູ່ຫວຽດ ບໍ່ວ່າອາຫານການກິນນະ ກໍເນື່ອງຈາກວ່າເວລາເຂົາໄດ້ສິນຄ້າມາ ກະເປັນຄົນຫວຽດເລີຍແຫຼະທຸກຄົນ ທີ່ຫຼັກໆທີ່ເຂົ້າໄປຊື້ໄດ໋. ກໍເລີຍເວລາມັນຊື້ຫັ້ນນະ ມັນຈະຊື້ເປັນເງິນດົງນະ ຄືເງິນທີ່ມີຮູບປະທານລຸງໂຮນະທຸກຄົນ. ກະພີ່ນ້ອງກໍເຄີຍໄດ້ເຫັນຢູ່ເງິນດົງນະ ບາງຄົນກໍບໍ່ເຄີຍເຫັນ ແຕ່ບາງຄົນກໍເຄີຍເຫັນຢູ່. ກະເລີຍຊາວບ້ານເວລາເຂົາເຈົ້າໄປຊື້ເຄື່ອງຂອງ ເຂົາເຈົ້າກໍນຳໃຊ້ເປັນເງິນດົງ ກໍເລີຍເຂົາເຈົ້າກໍຕ້ອງອອກໄປຊື້ທີ່ຫວຽດນາມນະ. ນີ້ ໂອ້ ນີ້ແຫຼະທຸກຄົນ ນີ້ເຮືອນຊານບ້ານຊ່ອງນີ້. ຕິຢ່າງດຽວກໍຄືວ່າອ້າຍເພິ່ນຍັງເຮືອນແບບດັ້ງເດີມນະ ເພາະວ່າຜ້າແອ້ມຜ້າອອກນະ ເພິ່ນກະບໍ່ມີໄມ້ແປ້ນເດ້. ແຕ່ແທ້ຈິງກະເຂົາເຈົ້າກະມີໄມ້ແປ້ນ ແຕ່ອ້າຍເພິ່ນຍັງບໍ່ທັນມີໄມ້ແປ້ນ. ແຕ່ວ່າຈຸດດີກໍຄືເພິ່ນກະເປັນຄົນ ຄອບຄົວເພິ່ນກະເປັນຄົນດຸໝັ່ນຂະຫຍັນພຽນ ຮັກສາສະອາດສະອ້າງນະ ຕາມເດີ່ນນີ້ ເຮົາໜ້າຢູ່ໜ້າອາໄສນະ. ກໍຄືເຮືອນເພິ່ນນີ້ ຢູ່ຕາມຕາລາງເຮືອນກະສະອາດດີນະ. ພື້ນນີ້ເພິ່ນກະຈະເອົາໄວ້ຢູ່ຂ້າງນອກເລີຍແຫຼະທຸກຄົນ. ອັນນີ້ຄືກົດໃດ໋ ກົດທີ່ແທ້ຈິງຕ້ອງເອົາໄວ້ຂ້າງນອກນະ. ເວລາເກີດບັນຫາກະເຮົາສາມາດແກ້ໄຂໄດ້ ແລະ ອີກຢ່າງເຮົາເອົາໄວ້ພື້ນຢູ່ຂ້າງນອກນີ້ນະ ກະປ້ອງກັນເຮົາຫຼາຍສິ່ງຫຼາຍຢ່າງນະ ຈາກພະຍາດບໍ ຈາກສັດທີ່ຢາກມາທຳລາຍເຮົາບໍນະ. ຖ້າເອົາໄວ້ພື້ນຢູ່ຕາລາງເຮືອນນີ້ ໜຶ່ງ ໜູມັກໄປອາໄສຢູ່ ສອງ ງູມັກອາໄສຢູ່ ແລະ ອີກສາມ ກັບພະຍາດນະ ເຮັດໃຫ້ເວລາເຮົານອນນີ້ ພະຍາດກໍຂຶ້ນມາທຳລາຍເຮົາແບບນັ້ນນະ. ແຕ່ວ່າຖ້າເອົາໄວ້ຢູ່ຂ້າງນອກນີ້ ກະສິ່ງທີ່ອັນຕະລາຍກະຫ່າງໄກຈາກຕົນໂຕເຮົານະ ຈາກຄອບຄົວເຮົານະ. ນີ້ເພິ່ນກໍຈະເຮັດຫຼັງຄາ ແຕ່ວ່າຫຼັງຄາເພິ່ນມຸງເປັນຫຍ້າຄ່າເດ້. ຫຍ້າຄ່ານີ້ແຫຼະທຸກຄົນ. ຫຍ້າຄ່ານີ້ຖ້າເຮົາເຮັດເປັນນັ້ນ ບ່ອນພັກເຊົານີ້ກະເຢັນອີ່ຫຼີເດ້. ນີ້ ຫຍ້າຄ່ານີ້ແຫຼະທຸກຄົນ. ນີ້ ອັນນີ້ຈະເປັນໝູ່ບ້ານທີ່ດຸໝັ່ນຂະຫຍັນພຽນເດ້ ຫຼືວ່າຄອບຄົວທີ່ດຸໝັ່ນຂະຫຍັນພຽນ. ເລື່ອງເຮືອນເລື່ອງຊານນີ້ກະບໍ່ວ່າ ນີ້ກະອີງຕາມງົບປະມານ ຖານະໃຜຖານະມັນ ແຕ່ດຽວກະຄ່ອຍໄປຄ່ອຍເປັນນະ. ແຕ່ສິ່ງນີ້ຫັ້ນນະ ເຖິງແມ່ນວ່າເປັນສິ່ງທີ່ທຸກຄົນກະເຮັດໄດ້ ແຕ່ບາງຄົນກະບໍ່ສາມາດທີ່ຈະລົງມືເຮັດນະ. ອັນນີ້ ເບິ່ງເດີ່ນບ້ານຂອງເພິ່ນກະບໍ່ງາມຄືເດີ່ນບ້ານຂອງໝູ່ນະ ເພາະວ່າມັນມີຫີນອີ່ຫຍັງຕ່າງໆ ແຕ່ວ່າເພິ່ນກະຮັກສາລະອຽດກະໜ້າຢູ່ແບບນີ້. ຫີນອັນນີ້ກະຄຸນຄ່າໝົດນະ ເວລາເພິ່ນຕາກຂອງຕາກເຄື່ອງກະຕາກຕາມຫີນນີ້ແຫຼະທຸກຄົນ. ຫຍ້າໃບຊ່ວງນີ້ກະບໍ່ຄ່ອຍມີ ບາງຄອບຄົວກະມີ ແຕ່ມີບໍ່ຫຼາຍນະທຸກຄົນ. ອັນນີ້ກະເປັນສິນຄ້າຂອງຊາວບ້ານຍາມເດືອນນີ້ ຫຼືວ່າຍາມຊ່ວງນີ້. ຖ້າບາງປີທີ່ອາກາດອຳນວຍຄວາມສະດວກ ກະເຮົາໄດ້ເຫັນເຂົາເຈົ້າມີຫຍ້າໃບທຸກຫຼັງຄາເຮືອນເລີຍໄດ໋. ເຂົາເຈົ້າຕາກຕາມເດີ່ນບ້ານນີ້ແຫຼະທຸກຄົນ. ບາງຄົນນີ້ກະຈົນຮອດ 100 ເຊັນນີ້ແຫຼະທຸກຄົນ ແລະ ບາງຄົນກະສາມາດຜະລິດເງິນໄດ້ ຫຼືສາມາດເກັບເງິນໄດ້ຈົນ 10 20 ລ້ານພຸ້ນແຫຼະທຸກຄົນນະ. ແຕ່ວ່າຊ່ວງນີ້ກະບໍ່ຄ່ອຍມີແລ້ວນະ ເພາະວ່າດິນຟ້າອາກາດມັນບໍ່ອຳນວຍຄວາມສະດວກນະ ເພາະວ່າປີນີ້ມັນແດດຫຼາຍນະ ອາກາດມັນບໍ່ສະດວກ ເຮັດໃຫ້ຜົນລະປູກຂອງຊາວບ້ານມັນບໍ່ງາມ ມັນບໍ່ດີ. ແລະ ຈະເປັນເຮືອນຄົວ ເພິ່ນເຮັດອາຫານການກິນນະ. ໂອ້ ກຳລັງເຮັດອາຫານຢູ່ ກຳລັງຫຸງເຂົ້າ ກຳລັງຫຸງເຂົ້າໄດ໋. ນີ້ ເອົາ ເດັກນ້ອຍເຂົາເຈົ້າປົບໜີໄປແຫຼະທຸກຄົນເອີຍ ເຂົາເຈົ້າຢ້ານ ເຂົາເຈົ້າໜີໄປ ເຂົາເຈົ້າຢ້ານມັກເຮົາຖາມບໍ ປະມານນີ້ແຫຼະທຸກຄົນ. ກະຊວນບໍ່ ນ້ຳມັນນີ້? ນ້ຳມັນ. ໂອ້ ໂອ້ ຄັກເນາະ ມັດແບບນີ້ເລີຍ ມັນບໍ່ອອກ. ນ້ຳມັນນີ້ຕ້ອງຮູ້ໃນການ ອັດຂອງມັນໄດ໋ ຜ້າຂອງມັນ. ຖ້າວ່າເຮົາບໍ່ຮູ້ອັດຜ້າຂອງມັນນີ້ ເວລາເຮົາມັດແບບນີ້ ມັນມັກຈະອອກໄດ໋ທຸກຄົນ ນ້ຳມັນນີ້ໄດ໋. ນີ້ນ້ຳມັນ ນ້ຳມັນຊື້ມາແຕ່ຫວຽດພຸ້ນໄດ໋. ນີ້ ເຊ ຕຸປັດ ຕຸປັດບ້ານໜຶ່ງເວີຍເຈົ້າ. ຫ້າຕຸກ. ບໍ່ແມ່ນ ແມ່ນຫ້າຕຸກເນາະ. ຕຸກເທົ່າໃດຫຼັກຊື້ຢູ່ຫວຽດຫັ້ນ? 670,000. 670,000. ສະແດງວ່າຢູ່ຫວຽດລາຄານ້ຳມັນມັນຖືກເດ້ທຸກຄົນ. 670,000 ນະ ປະມານ ຕຸກອັນນີ້ຈະເປັນຕຸກ 30 ປາຍລິດນະ ໜ້າຈະປະມານ 31 ລິດ ແຕ່ 670,000 ນີ້ກະຖືກພໍດີນິດໜຶ່ງ 20 ປາຍພັນ 21,000 ປະມານ 23,000. ໂອ້ ຊ່າງແປງລົດເນາະ. ເອົາມາຮຸ່ງກະ ເກ ເອົາມາຫຍັງລະ ມາຫຍັງລະ ມາ ແປງຢາງ ແປງຢາງນອກ. ອີມັນ ອີມັນ ຕະມັນຕາ ໄກລັກ ໄກນີ້ ອໍ ນີ້ແຫຼະຊ່າງ ເອີ້ນວ່າຊ່າງ ຊ່າງຂອງແທ້ລະນີ້. ອັນນີ້ຈະເປັນຍີ່ຫໍ້ຢາມາຮ່ານະທຸກຄົນນະ. ນີ້ ເນາະ ຕະມັງອິດນະ ແຕ່ກອງເກີ ໂດຍງ່າຍ ໂດຍຫອມເນາະ. ຫອມ ນີ້ ເຂົາເຈົ້າຂັງນ້ຳ ຢາກອາບອະໄລນີ້ ໃສຂະໜາດເລີຍນະທຸກຄົນ. ນີ້ ຂະໜາດຕອນເຊົ້າກໍປະມານນີ້ແຫຼະນ້ຳທຸກຄົນເອີຍ. ຕອນເຊົ້າກໍປະມານນີ້ ຕອນທ່ຽງແຫ້ງ ມັນບໍ່ອອກເລີຍ ບົກນະທຸກຄົນ. ອັນນີ້ກໍຕ້ອງເກັບນ້ຳຕອນກາງຄ່ຳກາງຄືນໄດ໋. ເທື່ອລະເລັກເທື່ອລະນ້ອຍ ເພື່ອຈະໄດ້ນ້ຳປະມານນີ້. ນີ້ກະເອົາໄວ້ອາບຕອນແລງ. ໂອ້ ຢູ່ນີ້ເນາະ ລ້າງຖ້ວຍຢູ່ນີ້. ໂອ້ ເນາະ ຢູ່ນີ້ເປັນ ໂອ້ ນ້ຳຫຼາຍອີ່ຫຼີໄດ໋ ຢູ່ນີ້ຫັ້ນນະ. ສະແດງວ່າເວລາ ອັນນີ້ຈະເປັນໜ້າທີ່ຂອງລູກສະໃພ້ ຫຼືວ່າລູກສາວ ຖ້າຜູ້ໃດບໍ່ມີອັນນັ້ນ ລູກໃພ້ ກະລ້າງຖ້ວຍລ້າງບ່ວງນີ້ ຢູ່ເຂດນີ້ຈະເປັນລູກຜູ້ຍິງ ຫຼືວ່າລູກສາວນະ. ແຕ່ວ່າເພິ່ນນີ້ຈະເປັນ ເອົາຜົວແລ້ວ ເຂົາເອີ້ນວ່າລູກສະໃພ້. ເວລາຕອນເຊົ້າກະເພິ່ນຈະຮັບຜິດຊອບລ້າງຖ້ວຍບໍ ເຮັດອາຫານການກິນນະ. ແຕ່ວ່າດຽວນີ້ນ້ຳມັນບໍ່ຄ່ອຍມີນະທຸກຄົນ ກໍເລີຍເວລາໄປລ້າງຖ້ວຍກະລ້າງຢູ່ນີ້ຫັ້ນນະ. ແຕ່ບ້ານ ແຕ່ເຮືອນເພິ່ນໄປຫານ້ຳອັນນີ້ກະປະມານ 500 ແມັດນະ ປະມານ 500 ແມັດ ປະມານນີ້ແຫຼະທຸກຄົນ. ນີ້ ນີ້ຈະເປັນຕຸກນ້ຳສະອາດ ຕຸກນ້ຳຫວານ. ເວລາເຂົາເຈົ້າກິນແລ້ວ ເຂົາເຈົ້າຈະບໍ່ຖິ້ມຕຸກອັນນີ້ນະ. ຢູ່ໃນເມືອງນີ້ເຂົາເຈົ້າເກັບຢູ່ ແຕ່ເຂົາເຈົ້າເກັບຂາຍ. ແຕ່ຢູ່ເຂດນອກນີ້ເຂົາເຈົ້າເກັບເອົາໄວ້ຕັກນ້ຳນະ ເອົາໄວ້ຕັກນ້ຳ. ສະອາດອີ່ຫຼີເນາະ. ໃສ່ລະສັນໄລ ເນາະ ສັນໄລ ເນາະ ຊິບັງເນາະ ສັນໄລ ຊິບັງ ແພັບຫັ້ນບໍ່? ນີ້ເດ້ ນີ້ຈະເປັນນ້ຳຢາ ເຂົາເຈົ້າລ້າງນີ້ແຫຼະທຸກຄົນ. ນ້ຳຢາຂອງຄົນໃນເຂດຊົນນະບົດເປັນຂີ້ເຖົ້ານະ ຂີ້ເຖົ້າ ຖ່ານໄຟນະ ເຂົາເຈົ້າກະລ້າງຖ້ວຍລ້າງບ່ວງແບບນີ້ທຸກຄົນ ກຳຈັດຄາບມັນນະ. ຕາເວັນເລີ່ມຂຶ້ນ ທຸກຄົນ ແຕ່ວ່າເຮົາຍັງຈະບໍ່ເຫັນຕາເວັນຢູ່ ແຕ່ວ່າແສງຂອງມັນເຮົາຈະເຫັນ ແຕ່ວ່າເລີ່ມແລ້ວທຸກຄົນ ເລີ່ມແລ້ວ. ໂອ້ ນີ້ຈານ IPM ນະ ຈະເປັນຈານ ເຂົາເຈົ້າມັກຈະເບິ່ງໜັງຊ່ອງ 7 ໄດ໋ ຢູ່ນີ້ນະ. ບັນຊວນ ມາຕະ ໂຣຈາ ເປັນຕຣຶບໄນ. ເອົ້າ ຖາມວ່າໄດ້ຫຍັງກິນ ແລ້ວໄປຂໍເງິນ. ມາບົນອະໄວ ອະໄວເຮ ແລະເຈົ້າແຫຼະ ອີປະແລະເຈົ້າ ເຈົ້າງາອີບໍ່ ປະລຸແທ ຮະ ອີອັນປະລຸແທ ແທແຕ່ມາ ເກືອຕະຍັງປົງອັນພິນນະ ລະໄລເກືອ ເຄີຍໃຊ້ເດົາຈ້ະ ແປ ໂອ້ ກະຣຶໂປຕຸແທງກັນເນາະ ກະນັງນະໄມ້ຕະຈາ ໄມ້ຕະຈາ ເກລະຈາກະເຕົາເອງຽດໄຕໂນເຊັນຕາບໍ່ ໂອ້ ມາໄວ້ລະ ລູກໃພ້ເພິ່ນຫັ້ນໄປທຳງານຂູດເປືອກໄມ້ບົງຢູ່ບ້ານລະໄລ 3 ມື້ແລ້ວທຸກຄົນ ແຕ່ດຽວນີ້ຫັ້ນໜ້າທີ່ເພິ່ນກໍຄືລ້ຽງຫຼານນະ ລ້ຽງຫຼານ ແຕ່ວ່າດຽວນີ້ສະໃພ້ໄປແລ້ວ ກໍເລີຍອັນ ແມ່ເພິ່ນຕ້ອງຮັບຜິດຊອບອາຫານການກິນອີ່ຫຍັງຕ່າງໆ ທັງລ້ຽງຫຼານນະ ກະແມ່ນເພິ່ນແຫຼະຕ້ອງຮັບຜິດຊອບໄດ໋. ເຮົາບໍ່ຮູ້ວ່າສະໃພ້ກັບມາມື້ໃດ ເພາະວ່າເຂົາເຈົ້າຍັງທຳງານຢູ່ນະ. ໂອ້ ເຮືອນຊານບ້ານຊ່ອງນີ້ສະໄໝຢູ່ ທັນສະໄໝ ເພາະວ່າຕອນສະໄໝເດີມໆ ເຂົາເຈົ້າຈະບໍ່ມີຜ້າແອມເປັນສັງກະສີໃດ ແຕ່ວ່າທັນສະໄໝຢູ່ ແຕ່ວ່າເປັນຄົນທີ່ມີຖານະຕ່ຳທຸກຄົນ. ນີ້ ໂອ້ ສັງກະສີ ຫຼັງຄາຈະເປັນກະເບື້ອງນະ. ໂອ້ ເສົາກໍປະມານນີ້ແຫຼະທຸກຄົນ. ຕາຢ້ານເດ້ ເວລາມີພາຍຸເຂົ້າມານີ້ ເປັນຕາຢ້ານແຮງທຸກຄົນເດ້. ປາໂທ້ ຢູ່ຕາມເດີ່ນນີ້ ເຕັມແຕ່ຂີ້ຫີນ. ໂອ້ໂຫ ຖ້າສົມມຸດວ່າຫີນນີ້ມີລາຄານີ້ ຄອບຄົວນີ້ຄືລວຍເລີຍເດ້ທຸກຄົນ. ແຕ່ວ່າດຽວນີ້ຫັ້ນນະ ຫີນກະບໍ່ມີລາຄາ ເຮັດໃຫ້ສົກກະປົກຊື່ໆ. ເວລາເຮົາປັດກວາດກະມັນຍາກເດ້ ເພາະວ່າມັນຫີນມັນເປັນແບບນີ້. ໂອ້ ທັງໜ້າທັງຫຼັງເລີຍເດ້ທຸກຄົນ. ໂອ້ ຢູ່ຈຸດນີ້ມັນມີຫີນຫຼາຍເດ້ທຸກຄົນເດ້. ຊາວບ້ານບາງຄົນກະ ເຂົາເຈົ້າໄປແຕ່ເຊົ້າໄປໄຮ່ນະທຸກຄົນ. ເຂົາເຈົ້າໄປແຈ້ງຮອດໄຮ່ພຸ້ນເລີຍນະທຸກຄົນ. ແຕ່ວ່າບາງຄົນກະຍັງບໍ່ທັນເຮັດອາຫານການກິນ ກະຍັງຢູ່ເຮືອນຄົວນະ. ນີ້ຈະເປັນເຮືອນແບບດັ້ງເດີມສະໄໝແຕ່ກີ້. ເຮືອນອັນນີ້ໜ້າຈະປະມານຮອດ 20 ປີພຸ້ນແຫຼະທຸກຄົນ. ເພາະວ່າເຮົາໄດ້ເຫັນເຮືອນອັນນີ້ ເຮົາຍັງນ້ອຍ ອາຍຸກະປະມານ 10 ປີ ແຕ່ວ່າດຽວນີ້ເຮົາກະ 30 ແລ້ວ ໜ້າຈະປະມານ 20 ປີແລ້ວທຸກຄົນນະ. ເພາະວ່າເຮົາກະຍັງນ້ອຍຢູ່ ເຮົາເຫັນເຮືອນອັນນີ້ນະທຸກຄົນ. ໂອ້ ບັນຊວນ ນີ້ມາ ຮະ ຣະລຸຕະບະບະຮະ ປ້າ ທຸກຄົນ ໄຟໄໝ້ ໄຟໄໝ້ເຮືອນຂອງເອື້ອຍເພິ່ນຄືນນີ້ນະ. ໄຟໄໝ້ຈາກອັນນັ້ນ ບ່ອນທີ່ເຂົາເຈົ້າດັງຟືນໄຟ ເພາະວ່າເຮືອນຄົວຂອງເຂົາເຈົ້າກໍເປັນປະມານນີ້ນະ. ຢູ່ນີ້ຈະເປັນຈຸດທີ່ເຂົາເຈົ້າດັງຟືນໄຟ ນີ້ແຫຼະ ຖ້າເຮົາບໍ່ຮັກສາເດ້ ເກືອບທຸກຄົນເອີຍ ເກືອບ ແຕ່ວ່າໄໝ້ປະມານນີ້ ສະແດງວ່າເຮົາເຫັນທັນ ຖ້າເຮົາເຫັນບໍ່ທັນນີ້ ເຮືອນແບບນີ້ກໍແລ້ວເດ້ທຸກຄົນເອີຍ. ໂອ້ໂຫ ອັນຕະລາຍສຸດໆເລີຍນີ້. ດຽວນີ້ກະບໍ່ໄດ້ເຮັດອາຫານການກິນອີ່ຫຍັງນະ ເພາະວ່າຈຸດທີ່ເຮົາເຮັດອາຫານການກິນກະໄຟໄໝ້ໝົດແຫຼະນີ້. ະເວັນເລີ່ມຂຶ້ນແລ້ວບັດນີ້ເນາະ. ມາຕັກໃຫ້ດອກ. ໄປຊື້ຫຍ້າ ຫຍ້າເຂົ້າບໍ່? ຫັນຕຣາຫຍ້າ ໄດ້ເຫັນບໍ່? ນາເກລເນຍເປັດ. ນີ້ ສະແດງວ່າແຕ່ລະວັນຕ້ອງໄປເສຍຫຍ້າເນາະ. ຄືເປັນໄລເລື່ອງຕາຕະນີ້ກິນເລີຍ. ນັ່ງໃສ່ເລີຍດຽວ. ບໍ່ ນັ່ງຊົງເລີຍ. ຕະມະຮຽນ ໄປຈຸເຈົ້າ. ໄປສັກເຂົ້າ ໄປປູກເຂົ້າ ເຂົ້າໃຜ? ໄປເຈົ້າອຳວັດ. ອຳວັດກິນເຈົ້າ ເຈົ້າ. ກິນກົວມາ ຕົວດອງາປລັກແຣງຕົວງາຕາກະລອກ. ອໍ ດຽວນີ້ຫັ້ນ ໃຫ້ຊາວບ້ານເຂົາເຈົ້າໄປສັກເຂົ້າ ເຂົາເຈົ້າໄປແຕ່ເຊົ້າເດ້ທຸກຄົນ. ກໍເລີຍເຮົາໄປເຊົ້າກໍຍັງເຊົ້າເຂົ້າຢູ່ນະ ແຮງເຂົາອອກແຕ່ເຊົ້າແຮງເຮົາອີກນະ. ນີ້ ເພາະວ່າມີບາງຄອບຄົວເຂົາເຈົ້າກະຍັງບໍ່ທັນສັກເຂົ້ານະ ກໍເລີຍຊາວບ້ານກະໄປຊ່ອຍສັກ ໄປສັກເຂົ້າຊ່ອຍນະ. ຢ່າໄດ້ ຢ່າໄດ້. ໂອ້ ແຊບບໍ່? ງາມ. ກິນໝາກມີ ກິນແບບທຳມະຊາດເລີຍ. ເຮົາຕາໄນ ເປັນຫຍັງຮຽກເນາະ ເປັນຫຍັງຮຽກເນາະ. ຢາແບບນີ້ ເຂົາເຈົ້າເອົາໄວ້ກິນໄດ໋. ຂາຍກໍບໍ່ມີໃຜເອົາ ແຕ່ວ່າກະຢາໃບກັບຢານີ້ກໍຄືກັນ ແຕ່ວ່າເຂົາເຈົ້າບໍ່ເອົາ ເພາະວ່າມັນເປັນແບບນີ້ນະທຸກຄົນ. ກໍເລີຍຊາວບ້ານເຂົາເຈົ້າເອົາໄວ້ໃນກະສອບແຫຼະ ສູບໃນກອກແຫຼະບັດນີ້ນະ. ອັນນີ້ຈະເປັນຢາຂອງຄົນເຖົ້າ. ຢ້ຳເລີຍ ຮຽກບອກເລີຍ. ອີມາຄຳຕົງ ບອກກໍ ມຸຍໄງຍະ ຕະນາມາຂະ ຮັບກໍຕະນາ. ຮະ? ຮັບກໍຕະນາ. ອອດອາຫານມື້ໜຶ່ງກັບອອດສູບຢານີ້ ອອດບໍ່ໄດ້ເນາະ. ບອກໄຕເລີຍລະ ເອົາປືຕັບລະນາຮຽກ. ເອມໄມ່ອັດ. ສະແດງວ່າຕະນາຮັບໄມ່ອອດມື້ໄງ? ຮັບກໍຕະນາມາເຄື່ອງໂດນຮັບກໍອອດຕະເວ. ໂອ້ ເອົາທຸກຄົນ ຄວາມທີ່ເພິ່ນຢາກສູບນະ ເຮົາຖາມວ່າສົມມຸດວ່າ ອົດເຂົ້າມື້ໜຶ່ງກັບອົດສູບຢາມື້ໜຶ່ງຫັ້ນ ໂຕໃດເຈົ້າເລືອກຫັ້ນນະ? ເພິ່ນວ່າດີກວ່າອົດເຂົ້າດີກວ່າ ບໍ່ກິນເຂົ້າຫັ້ນນະ ເພິ່ນວ່ານັ້ນນະ. ແມ່ ບໍ່ກິນເຂົ້າ ເພາະວ່າອົດກິນຢານີ້ມັນບໍ່ໄດ້ ເພິ່ນວ່າ. ຮອດທ່ຽງນີ້ຈົນນະ ຢາກຕາຍ ເພິ່ນວ່ານະ. ມັນເຄື່ອງໂດ ບຽະປືກູແບະ ແລ້ວກໍໃຫ້ແຊະ ແຕ່ໂຍ ຕົວເອົາໂຍຍ ເຕີຍ ໂຍຍເຕີຍ ມາຕະໜາແຮ ແລ້ວກໍແຊະ. ນຳຮັບອີອັດ ຫຼືຢາຮຽກໂດ ຫຼືແປງບິນບາເນາະ. ໂອ້ ແນວນັ້ນເນາະ. ໃຫ້ເກີຍຢາຮຽກນະ ໄອ້ກູຢາຮຽກ ແປງບິນເລີຍ. ໂອ້ ເພິ່ນກຳລັງເວົ້າວ່າຫັ້ນນັ້ນ ຖ້າວ່າເຮົາຢາກສູບຢານີ້ ເຮົາກໍຍັງອົດຄວາມໜ້າອາຍເດ້ ເຮົາຂໍຈາກພີ່ນ້ອງ. ແຕ່ວ່າຖ້າເຮົາຢາກກິນເຂົ້ານີ້ ເຮົາສາມາດອົດໄດ້ນະ ເພິ່ນວ່າ ເຮົາສາມາດອົດໄດ້ ແຕ່ວ່າເພິ່ນວ່າສູບຢານີ້ອົດບໍ່ໄດ້ເລີຍ. ອັນນີ້ກໍສະແດງວ່າອາຊະເພິ່ນນີ້ມັກຢາຫຼາຍນະ ແຕ່ວ່າຕິດຢາແລ້ວເນາະ ຕິດຢາ ເປັນຢາໃບ ຢາພື້ນເມືອງ ຢາຕາມຊົນນະບົດນີ້ແຫຼະທຸກຄົນ. ອັນນີ້ຈະເປັນສິນຄ້າໜຶ່ງຂອງພີ່ນ້ອງໃນເຂດຊົນນະບົດນະ ຊ່ວງນີ້ນະທຸກຄົນ. ແຕ່ວ່າຊ່ວງນີ້ກະບໍ່ຄ່ອຍມີແລ້ວ ບໍ່ຄ່ອຍມີແລ້ວ ອັນນັ້ນ ຢາໃບນີ້ນະ. ສາເຫດວ່າກໍຍ້ອນຝົນຟ້າອາກາດມັນບໍ່ຄ່ອຍດີ ບໍ່ອຳນວຍຄວາມສະດວກ ເຮັດໃຫ້ສິນຄ້າຂອງຊາວບ້ານກະຜະລິດຜົນບໍ່ຫຼາຍນະທຸກຄົນ. ນີ້ ບາງຄົນກໍເຄີຍໄດ້ 40 ລ້ານ ແຕ່ວ່າດຽວນີ້ກໍໜ້າຈະປະມານ 2 ລ້ານ 5 ລ້ານ ປະມານນັ້ນແຫຼະທຸກຄົນ. ນີ້ ຈອມ. ເພາະວ່າເວລາເຂົາເຈົ້າອັນນັ້ນ ໃສ່ແບບນີ້ແລ້ວ ເຂົາເຈົ້າກໍໄປຕາກຢູ່ທາງນັ້ນນະ. ອັນນີ້ຈະເປັນຈຸດທີ່ເຂົາເຈົ້າຕາກຢາເດ້. ອັນນີ້ຈະເປັນວິທີໃນການຕາກຢາໃບນະທຸກຄົນ. ເຂົາເຈົ້າຫ້ອຍແບບນີ້ນະ. ນີ້ຈະເປັນວິຖີຊີວິດຊາວບ້ານຍາມເຊົ້າໆນະ. ກໍຄືໝູ່ບ້ານນີ້ຈະເປັນໝູ່ບ້ານຂອງເຮົາເອງ ແຕ່ເຂົາເຈົ້າຈະບໍ່ຕັ້ງເປັນກຸ່ມດຽວ ເຂົາເຈົ້າກໍທະຍອຍຕັ້ງຕາມສາຍທາງນະທຸກຄົນ. ແລະ ເຂົາເຈົ້າຕັ້ງຢູ່ຕາມດິນໃຜດິນມັນ ສວນໃຜສວນມັນນະ. ກໍເລີຍຈະບໍ່ໄດ້ຢູ່ເປັນກຸ່ມດຽວນະທຸກຄົນ. ນີ້ແຫຼະ ເຮົາຈະໄດ້ເຫັນບັນຍາກາດຍາມເຊົ້າໆນະທຸກຄົນ. ຊາວບ້ານກະບາງຄົນກະກຽມໄປໄຮ່ໄປສວນ ແຕ່ວ່າບາງຄົນກະອອກແຕ່ຄ່ຳເລີຍ ໄປແຈ້ງຢູ່ໄຮ່ກະມີນະທຸກຄົນ ແລະ ໄປກິນເຂົ້າທ່ຽງເລີຍພຸ້ນແຫຼະທຸກຄົນ. ແຕ່ບາງຄົນກະກິນເຂົ້າກ່ອນແລ້ວຈຶ່ງຈະໄປນະ. ນີ້ແຫຼະ ອັນນີ້ກໍຄືວິຖີຊີວິດຊາວບ້ານໃນເຂດຊົນນະບົດ ກະປະມານນີ້ແຫຼະທຸກຄົນ ໃນການດຳລົງຊີວິດ. ເຮືອນຊານບ້ານຊ່ອງກະບາງຄົນກະທັນສະໄໝ ບາງຄົນກະແບບດັ້ງເດີມ ແຕ່ຮູບຊົງເຮືອນຊານກະປະມານນີ້. ຢູ່ກະແບບຕາມມີຕາມເກີດນະ. ກະເຮັດສວນເຮັດໄຮ່ນະ. ການເຮັດໄຮ່ເຮັດສວນນີ້ ສ່ວນຫຼາຍເຂົາເຈົ້າປູກຫຼັກໆກະຄືເຂົ້າ ແຕ່ວ່າເຂົ້ານີ້ບາງຄອບຄົວກໍກິນໄດ້ກະກຸ້ມປະມານ 2 ເດືອນ 3 ເດືອນເທົ່ານັ້ນນະ. ແຕ່ວ່າບາງຄອບຄົວກໍກິນໄດ້ປະມານ 5 ເດືອນ ກາຍນັ້ນກະ ເພາະວ່າປີໜຶ່ງ 12 ເດືອນ ເດືອນນັ້ນເຮົາກໍຕ້ອງໄປຫາເງິນເພີ່ມ ແລະ ຊື້ເຂົ້ານະ. ເອົາ ທຸກຄົນ ກະສຳລັບ EP ນີ້ກະເຮົາຢາກພາກບັນຍາກາດໃຫ້ພີ່ນ້ອງຍາມເຊົ້າໆນະ ກະປະມານນີ້ເລີຍທຸກຄົນ. ມີແຕ່ວ່າໄວ້ເຈີ EP ຕໍ່ໄປນະທຸກຄົນນະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເປັນກຳລັງໃຈແດ່ເດີ. ເອົາ ລາກ່ອນ ບາຍບາຍທຸກຄົນ.